ໄປທີ່ພິທີເປີດງານມະຫະກຳບຸນຊ້າງປີ 2026 ຄັ້ງທີ 19 ຂຶ້ນຢ່າງເປັນທາງການ ໃນວັນທີ 14 ກຸມພາ 2026 ທີ່ແຂວງໄຊຍະບູລີ, ທ່າມກາງບັນຍາກາດອັນຄຶກຄື້ນ ແລະ ຍິ່ງໃຫຍ່, ເຊິ່ງປີນີ້ໄດ້ກຳນົດເອົາຊ້າງຈຳນວນ 50 ໂຕມາສະແດງ, ເນື່ອງຈາກວ່າປີນີ້ເປັນປີທີ່ສຳຄັນ ກໍຄືຄົບຮອບ 50 ປີ ວັນຊາດທີ 2 ທັນວາ. ເຂົ້າຮ່ວມງານມະຫະກຳບຸນຊ້າງປະຈຳປີ 2026 ຄັ້ງທີ 19 ມີພະເຖລານຸເຖລະ ປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ທ່ານ ເພັງນິລັນ ຄຳແພງເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ພ້ອມດ້ວຍການນຳຂັ້ນສູງ ແລະ ອະດີດການນຳຂັ້ນສູງ, ແຂກຖືກເຊີນຈາກພາກສ່ວນຕ່າງໆ ແລະ ມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໃນພິທີ, ທ່ານ ອາເມ ຊົງເຍຍເລັງ ກຳມະການພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ຄັ້ງທີ 19 ໄດ້ຂຶ້ນລາຍງານການກະກຽມ ໂດຍການຈັດງານຄັ້ງນີ້ແມ່ນເພື່ອສືບຕໍ່ປົກປັກຮັກສາມູນເຊື້ອທີ່ເປັນເອກະລັກຂອງຊາດ, ຂອງທ້ອງຖິ່ນໃນໄລຍະຜ່ານມາ. ງານບຸນຊ້າງແມ່ນໄດ້ເລີ່ມຈັດຂຶ້ນໃນປີ 2007 ທີ່ບ້ານວຽງແກ້ວ ເມືອງຫົງສາ ແຂວງໄຊຍະບູລີ. ຈາກນັ້ນກໍໄດ້ຈັດຕັ້ງຂຶ້ນທຸກໆປີ. ມາຮອດປີ 2024 ງານດັ່ງກ່າວໄດ້ຍົກລະດັບຂຶ້ນເປັນເທດສະການທ່ອງທ່ຽວລະດັບຊາດ. ປີນີ້ເປັນຄັ້ງທີ 19 ແລະ ເພື່ອສືບຕໍ່ເສີມຂະຫຍາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີທີ່ເປັນເອກະລັກໃນແບບວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ເຊິ່ງມີກິດຈະກຳຫຼັກແມ່ນຕິດພັນກັບຊ້າງ ແລະ ອະນຸລັກຊ້າງ, ໂດຍສະເພາະແມ່ນການສະແດງຊ້າງຄຳຮູ້ ແລະ ກິດຈະກຳອື່ນໆ. ຈາກນັ້ນ, ທ່ານ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ກ່າວເປີດງານມະຫະກຳບຸນຊ້າງຄັ້ງທີ 19 ຢ່າງເປັນທາງການ ແລະ ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ງານ ໂດຍປະລິນຍາເອກ ຄຳພັນ ເຜີຍຍະວົງ. ຈາກນັ້ນ, ພິທີກໍໄດ້ເລີ່ມຕົ້ນຂຶ້ນດ້ວຍຂະບວນກອງດຸລິຍາງຈາກນ້ອງນ້ອຍເຍົາວະຊົນ 28 ນ້ອງ, ຂະບວນທຸງຊາດ 100 ນ້ອງ ແລະ ຂະບວນທຸງທິວ 100 ນ້ອງ. ຕິດຕາມດ້ວຍຂະບວນປ້າຍງານມະຫະກຳບຸນຊ້າງປະຈຳປີ 2026 ແລະ ປ້າຍໂລໂກ້ບຸນຊ້າງ, ຕໍ່ດ້ວຍຂະບວນປ້າຍໂລໂກ້ການທ່ອງທ່ຽວ, ຂະບວນແຫ່ພາຂວັນຊ້າງ ແລະ ເຖົ້າແກ່ແນວໂຮມ, ເຊິ່ງຕາມຄວາມເຊື່ອຖື, ການບ່າສີສູ່ຂວັນແມ່ນເປັນການໃຫ້ກຳລັງໃຈ, ການໃຫ້ພອນເຊິ່ງກັນແລະກັນ, ເຊິ່ງປະຊາຊົນລາວບັນດາເຜົ່ານິຍົມຈັດຂຶ້ນໃນໂອກາດລຶກງາມຍາມດີ ແລະ ຂະບວນແຫ່ຕາງໜ້າແປດເຜົ່າຂອງແຂວງໄຊຍະບູລີ ພ້ອມດ້ວຍການສະແດງຂອງຊ້າງ. ສຳລັບປີນີ້ມີຊ້າງເຂົ້າຮ່ວມທັງໝົດ 50 ໂຕ ຈາກບັນດາເມືອງໃນແຂວງ, ໂດຍໄດ້ຈັດຂະບວນແຫ່ຊ້າງອັນສວຍງາມ ແລະ ຕື່ນຕາຕື່ນໃຈ, ພ້ອມທັງມີການສະແດງຂອງຊ້າງທັງໝົດ 21 ລາຍການ ເຊັ່ນ ການສະແດງຄວາມສາມາດ, ການຟ້ອນຮ່ວມກັບຄວານຊ້າງ ແລະ ການສາທິດວິຖີຊີວິດຄົນກັບຊ້າງ ອັນໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຊົມງານຢ່າງຫຼວງຫຼາຍ. ດັ່ງນັ້ນ ບຸນຊ້າງປີນີ້ ພວກເຮົາຈຶ່ງເອີ້ນວ່າຈັດກິດຈະກຳໃຫ້ມີຄວາມໝາຍຄວາມສຳຄັນທີ່ສຸດ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ເຊິ່ງໃນໂລໂກ້ຂອງກ່ອນສະແດງແມ່ນຈະມີຊ້າງສອງໂຕໃຫຍ່ໃນ 1,600 ນ້ອງຫັ້ນ ເພື່ອສູ່ຄຳຂວັນ 50 ປີຂອງວັນຊາດຂອງ ສປປ ລາວ ຄົບຮອບ 50 ປີ. ອັນນີ້ແມ່ນຄວາມໝາຍຄວາມສຳຄັນຂອງບຸນຊ້າງປີນີ້ ແລະ ກໍມີຫຼາຍກິດຈະກຳທີ່ແຕກຕ່າງກັບປີກາຍຫຼາຍສົມຄວນ. ປີນີ້ຖືວ່າພວກເຮົາມີກິດຈະກຳຊ້າງໂດຍກົງແມ່ນ 21 ລາຍການເນາະ, 21 ກິດຈະກຳ. ພິເສດທີ່ສຸດແມ່ນພວກເຮົາໄດ້ຈັດ ເອີ້ນວ່າພິທີບ່າສີສູ່ຂວັນຊ້າງຫັ້ນ ເປັນເອກະລັກ. ອັນນີ້ເປັນວິຖີຊີວິດຂອງປະຊາຊົນຊາວແຂວງໄຊຍະບູລີທີ່ຕິດພັນກັບຊ້າງລາວ ກໍຄືຊ້າງໄຊຍະບູລີ. ຊາວໄຊຍະບູລີກໍຢືນຢັນວ່າຈະສືບຕໍ່ເສີມຂະຫຍາຍບຸນຊ້າງນີ້ໃຫ້ຢູ່ຄູ່ກັບຊາວໄຊຍະບູລີຕະຫຼອດໄປ, ເຊິ່ງປີນີ້ເປັນປີທີ 19 ພວກເຮົາເຮັດໄດ້ໃນລະດັບສ່ຳທີ່ພວກທ່ານເຫັນມື້ນີ້, ແຕ່ປີໜ້າ ຈິດໃຈຂອງອົງຄະນະພັກແຂວງ ກໍຄືອົງການປົກຄອງແຂວງພວກເຮົາແມ່ນຄົບຮອບ 20 ປີ, ຄິດວ່າຈະ ສ້າງກິດຈະກຳຊ້າງໃຫ້ມັນຫຼາກຫຼາຍກວ່ານີ້. ຂ້າພະເຈົ້າເນາະ ມີຄວາມປະທັບໃຈຫຼາຍ ເພາະວ່າໄດ້ເຫັນການສະແດງຊ້າງ. ຄວາມຈິງມາໄຊຍະບູລີຫຼາຍຄັ້ງແລ້ວ ແຕ່ວ່າຄັ້ງນີ້ຄັ້ງແລກທີ່ວ່າໄດ້ມາບຸນຊ້າງ ໄດ້ເຫັນຄວາມພະຍາຍາມໃນການຝຶກຊ້າງ ແລ້ວກະການສະແດງຂອງຊ້າງແບບມີຄວາມປະທັບໃຈຫຼາຍ ແລ້ວກະເຫັນຜູ້ຄົນເຂົ້າມາຢ້ຽມມາຊົມຫຼາຍນະ ມີຄວາມປະທັບໃຈນຳກັບບຸນຊ້າງຄັ້ງນີ້ແຮງ. ຖືວ່າເປັນສັດທີ່ຢູ່ຄຽງຄູ່ກັບປະເທດລາວເຮົາມາດົນເຮົາ ແລ້ວກະມັນເປັນສັດທີ່ຄູ່ບ້ານຄູ່ເມືອງຂອງພວກເຮົາ ແລ້ວກະເຊີນຊວນທຸກຄົນມາອະນຸລັກຊ້າງເນາະ ແລ້ວກະຊຸກຍູ້ສົ່ງເສີມບຸນປະເພນີຊ້າງໃຫ້ຄົງຢູ່ກັບປະເທດລາວຂອງພວກເຮົາດົນໆ ເຈົ້າ. ເຈົ້າ ເຊິ່ງວ່າຂ້າພະເຈົ້າເອງເນາະ ເດີນທາງມາຈາກນະຄອນຫຼວງວຽງຈັນ ມາເທື່ອນີ້ເປັນປີທີ 4 ເນາະ ທີ່ວ່າໄດ້ໃຫ້ການສະໜັບສະໜູນ ແລ້ວກະມາທຸກຄັ້ງກະຈະມີຄວາມຮູ້ສຶກທີ່ແຕກຕ່າງກັນໄປ ຄວາມປະທັບໃຈຍັງຄົງຄືເກົ່າ ແລ້ວກະຍັງໄດ້ເຫັນເຖິງບາງຊ້າງເນາະ ເພິ່ນເອີ້ນວ່າບາງໂຕເນາະ ທີ່ວ່າມາຮ່ວມງານໃນປີທີ່ຜ່ານໆມາ ເພິ່ນມາຮ່ວມ ແຕ່ວ່າປີນີ້ກະຍັງເຫັນເພິ່ນມາຢູ່ ກະຍັງເຫັນໄດ້ເຖິງຄວາມໜ້າຮັກ ເຫັນໄດ້ເຖິງຄວາມເປັນທຳມະຊາດ ເຫັນໄດ້ເຖິງຄວາມຄຳຮູ້ຂອງທັງຄວານຊ້າງ ແລ້ວກະທັງຜູ້ຝຶກ ແລ້ວກະທັງຊ້າງແຕ່ລະໂຕທີ່ສະແດງອອກມາໄດ້ສຸດປະທັບໃຈຫຼາຍ. ເບິ່ງຄືຊິຄວບຄຸມຍາກ ແຕ່ກະບັດມາເຫັນການສະແດງແຕ່ລະຢ່າງ ແຕ່ລະລາຍການລະໂຄດມ່ວນ ແລ້ວກະດີໃຈ ແລ້ວກະໄດ້ຫົວໄປນຳເນາະ ບາງລາຍການ. It's really special to come to the festival and particularly to get an impression of the country and to see all the different groups of people that live in Xayaburi province with their beautiful clothes and the music and to get an impression of the country. It's really nice for a visitor. ສຳລັບປີນີ້ມີຊ້າງເຂົ້າຮ່ວມທັງໝົດ 50 ໂຕ ຈາກບັນດາເມືອງໃນແຂວງໄຊຍະບູລີ. ເນື່ອງຈາກວ່າປີນີ້ເປັນປີທີ່ມີຄວາມໝາຍສຳຄັນທີ່ສຸດ ຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ການຈັດງານມະຫະກຳບຸນຊ້າງ ບໍ່ພຽງແຕ່ເປັນການສືບສານຮີດຄອງປະເພນີອັນດີງາມ, ແຕ່ຍັງເປັນການສົ່ງເສີມວຽກງານອະນຸລັກ ແລະ ຄຸ້ມຄອງຊ້າງໃຫ້ຖືກຫຼັກວິຊາການ, ຄວບຄູ່ໄປກັບການພັດທະນາການທ່ອງທ່ຽວແບບຍືນຍົງ. ພ້ອມດຽວກັນນີ້, ຂະບວນແຫ່ຊ້າງ ແລະ ການສະແດງຫຼາກຫຼາຍຮູບແບບ ທີ່ສະແດງໃຫ້ເຫັນເຖິງຄວາມສາມາດ, ຄວາມຜູກພັນ, ຄວາມຮັກລະຫວ່າງຄົນກັບຊ້າງ. ໂດຍລວມແລ້ວ, ຄວານຊ້າງຍາມໃດກໍໃຫ້ຄວາມສຳຄັນ ແລະ ເຊື່ອວ່າຊ້າງແມ່ນມີບຸນຄຸນຕໍ່ການດຳລົງຊີວິດ ແລະ ມີຄວາມສຳຄັນຄືກັບຄົນພາຍໃນຄອບຄົວມາໂດຍຕະຫຼອດ. ມະຫະກຳບຸນຊ້າງປີ 2026 ຄັ້ງທີ 19 ທີ່ແຂວງໄຊຍະບູລີ ຈຶ່ງເປັນອີກເຫດການໜຶ່ງທີ່ສຳຄັນ ທີ່ຊ່ວຍຢືນຢັນບົດບາດຂອງແຂວງໃນຖານະເມືອງແຫ່ງຊ້າງ ແລະ ສືບຕໍ່ສ້າງຊື່ສຽງໃຫ້ແກ່ປະເທດຊາດໃນເວທີພາກພື້ນ ແລະ ສາກົນ. ພ້ອມດຽວກັນນີ້, ໃນງານມະຫະກຳບຸນຊ້າງປະຈຳປີຢູ່ທີ່ແຂວງໄຊຍະບູລີ, ນອກຈາກຈະມີກິດຈະກຳຫຼັກອັນໂດດເດັ່ນ ເຊັ່ນວ່າ ຂະບວນແຫ່ຊ້າງ ແລະ ການສະແດງສິລະປະວັດທະນະທຳ, ນອກຈາກນັ້ນກໍຍັງມີງານຕະຫຼາດນັດ, ເຊິ່ງກໍເປັນອີກໜຶ່ງກິດຈະກຳທີ່ເປັນຈຸດເດັ່ນທີ່ສາມາດດຶງດູດບັນດານັກທ່ອງທ່ຽວ, ພ້ອມກັບທັງເປັນການເປີດໂອກາດໃຫ້ກັບບັນດາຜູ້ປະກອບການນັ້ນໄດ້ມີໂອກາດນຳເອົາຜະລິດຕະພັນຂອງຕົນຮ່ວມວາງສະແດງໃນງານດັ່ງກ່າວນີ້. ທ່ານປະລິນຍາເອກ ໄຊພອນ ບຸນຊູ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄຊຍະບູລີ ໄດ້ໃຫ້ຮູ້ວ່າ ການຈັດງານຕະຫຼາດນັດໃນປີນີ້ ແມ່ນເພື່ອປະກອບສ່ວນສ້າງບັນຍາກາດເຂົ້າໃນງານມະຫະກຳບຸນຊ້າງ, ເຊິ່ງມີຮ້ານເຂົ້າຮ່ວມ 300 ກວ່າຮ້ານ. ໃນນີ້ມີຮ້ານທົ່ວໄປ 200 ຮ້ານ, ບໍລິການໃຫ້ການສະໜັບສະໜູນ 50 ຮ້ານອາຫານ ແລະ ເຄື່ອງດື່ມ 50 ຮ້ານ, ຮ້ານວາງສະແດງສິນຄ້າທ່າແຮງ ແລະ ສິນຄ້າໂອດອບຂອງບັນດາເມືອງພາຍໃນແຂວງມີ 15 ຮ້ານ ແລະ ພະແນກການສີ່ຮ້ານ ແລະ ຜະລິດຕະພັນຈາກບັນດາແຂວງກ່ຽວຂ້ອງແປດແຂວງ. ຈຸດປະສົງຫຼັກຂອງການຈັດງານຕະຫຼາດນັດ ແລະ ວາງສະແດງສິນຄ້າໃນຄັ້ງນີ້ ກໍໜຶ່ງ ກໍເພື່ອເປັນການສ້າງບັນຍາກາດ ປະກອບສ່ວນເຂົ້າໃນງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີຂອງເຮົານີ້ໃຫ້ມີຂະບວນຟົດຟື້ນ. ສອງ ກໍເພື່ອສ້າງເວທີສຳລັບຜູ້ຜະລິດ ແລະ ຜູ້ຂາຍ ໄດ້ນຳເອົາສິນຄ້າພູມປັນຍາ, ສິນຄ້າທີ່ເອກະລັກຂອງທ້ອງຖິ່ນ, ກະສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດຂອງແຂວງ ແລະ ສິນຄ້າທົ່ວໄປ ມາເຜີຍແຜ່ໂຄສະນາ ແລະ ຈຳໜ່າຍໃຫ້ຜູ້ມາທ່ຽວຊົມເນາະ ໃນງານຄັ້ງນີ້ນີ້ ໄດ້ຊົມໃຊ້ນະ ຫຼືວ່າໄດ້ຊື້ໄດ້ຂາຍເຊິ່ງກັນແລະກັນ. ສາມ ເພື່ອສ້າງໂອກາດໃຫ້ກັບຫົວໜ່ວຍທຸລະກິດເນາະ, ຫົວໜ່ວຍການຄ້າ ແລະ ການບໍລິການ ໃນການຂະຫຍາຍຕະຫຼາດ ຜ່ານການຮ່ວມມືກັບຄູ່ຄ້າ ແລະ ການລົງທຶນໄປພ້ອມໆກັບການສ້າງ ແລະ ການເຂົ້າເຖິງຕະຫຼາດຢູ່ພາຍໃນ ແລະ ຕ່າງປະເທດ. ສີ່ ກໍເປັນເວທີໃນການນັດພົບປະແລກປ່ຽນຂອງຜູ້ປະກອບການ, ຂອງຜູ້ຜະລິດສິນຄ້າ ແລະ ຜູ້ຈຳໜ່າຍສິນຄ້າ ເພື່ອແນໃສ່ຂະຫຍາຍ ແລະ ປັບປຸງຄຸນນະພາບສິນຄ້າໃຫ້ມີຄຸນນະພາບສູງຂຶ້ນ. ໃນໂອກາດດຽວກັນນີ້, ບັນດາຜູ້ປະກອບການກໍໄດ້ໃຫ້ທັດສະນະຕໍ່ກັບການຈັດງານຄັ້ງນີ້, ບໍ່ພຽງແຕ່ເປັນການຈຳໜ່າຍສິນຄ້າເທົ່ານັ້ນ, ແຕ່ຍັງເປີດໂອກາດໄດ້ໂຄສະນາຮ້ານ ແລະ ສິນຄ້າໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງຂຶ້ນ. ແມ່ນ ໄດ້ຂາຍດີຢູ່, ແຕ່ລະປີເພິ່ນກະສົນໃຈຜະລິດຕະພັນເຄື່ອງເຮົາຢູ່, ເພາະວ່າເຮົາເປັນຜະລິດຕະພັນທີ່ເຮັດໂດຍເຄື່ອງສຽນ, ເປັນຄົນງານແບບຄົນລາວເຮົາເຮັດເອງເນາະ, ບໍ່ແມ່ນຕ່າງປະເທດ, ຈະເປັນຜະລິດຕະພັນທີ່ພື້ນບ້ານເນາະ, ຄືວ່າຊາວແຂວງໄຊຍະບູລີເຮົານີ້ເປັນຄົນເຮັດເອງເລີຍ, ບໍ່ແມ່ນວ່າເອົາສ້າງມາແຕ່ທາງອື່ນເນາະ. ເຮົາມາຮ່ວມງານບຸນຊ້າງນີ້ເປັນຄັ້ງທີສອງ. ຜະລິດຕະພັນເຮົາມາຈາກນະຄອນຫຼວງວຽງຈັນ ເປັນສິນຄ້າກຸ່ມຜະລິດຕະພັນບ້ານ. ໂດຍ ຕົວນີ້ເປັນສິນຄ້າທີ່ຄົນລາວເຮັດເອງ ຂາຍເອງເລີຍ. ຄັ້ງນີ້ແມ່ນຄັ້ງທຳອິດທີ່ກຸງທອງນ້ອງໄດ້ເອົາແຈ່ວປ່າບຳຊຳເໜືອ, ແຈ່ວປ່າບຳທີ່ເປັນເອກະລັກຂອງແຂວງຫົວພັນ ມາເຜີຍແຜ່ ມາຂາຍຢູ່ທີ່ບຸນຊ້າງແຂວງໄຊຍະບູລີ. ເຊິ່ງວ່າປີນີ້ເປັນຂີດໝາຍອັນສຳຄັນທີ່ແຈ່ວປ່າບຳກຸງທອງນ້ອງໄດ້ມາວາງສະແດງເນາະ, ຖືວ່າປີນີ້ໄດ້ມີຫຼາຍໆຄົນ ພໍ່ແມ່ພີ່ນ້ອງຊາວໄຊຍະບູລີ ໄດ້ມາສະໜັບສະໜູນແຈ່ວປ່າບຳກຸງທອງນ້ອງ. ງານຕະຫຼາດນັດໃນມະຫະກຳບຸນຊ້າງ ບໍ່ພຽງແຕ່ສ້າງບັນຍາກາດຄຶກຄື້ນ, ແຕ່ຍັງເປັນແຮງຂັບເຄື່ອນສຳຄັນໃນການກະຕຸ້ນເສດຖະກິດທ້ອງຖິ່ນ, ເຊິ່ງງານດັ່ງກ່າວຈະດຳເນີນຮອດວັນທີ 16 ກຸມພາ 2026. ທ່ານຜູ້ຊົມ, ແຂວງໄຊຍະບູລີເປັນແຂວງທີ່ຂຶ້ນຊື່ວ່າເມືອງແຫ່ງຊ້າງຂອງລາວ, ໂດຍມີຈຳນວນຊ້າງລ້ຽງຫຼາຍທີ່ສຸດໃນປະເທດ, ເຊິ່ງວ່າງານມະຫະກຳບຸນຊ້າງຈຶ່ງເປັນກິດຈະກຳປະເພນີອັນສຳຄັນປະຈຳປີທີ່ຈັດຂຶ້ນ ກໍເພື່ອເປັນການອະນຸລັກ ແລະ ສືບສານມໍລະດົກວັດທະນະທຳ, ພ້ອມທັງເປັນການກະຕຸ້ນການທ່ອງທ່ຽວ ແລະ ສ້າງລາຍຮັບໃຫ້ກັບຊຸມຊົນທ້ອງຖິ່ນອີກດ້ວຍ. ໃນການສຳພາດທ່ານນາງ ພິລາວັນ ອົງແກ້ວ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງໄຊຍະບູລີ ໄດ້ໃຫ້ຮູ້ວ່າ ງານມະຫະກຳບຸນຊ້າງເປັນການສືບທອດຮີດຄອງປະເພນີແຕ່ສະໄໝບູຮານນະການ, ວິຖີຊີວິດຂອງຄົນຕິດພັນກັບຊ້າງ ຈຶ່ງໄດ້ເກີດມີການຈັດບຸນຊ້າງຂຶ້ນ ນັບຕັ້ງແຕ່ປີ 2007 ເປັນຕົ້ນມາ. ເຊິ່ງງານໃນແຕ່ລະປີໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຮັດໃຫ້ຈຳນວນນັກທ່ອງທ່ຽວເພີ່ມຂຶ້ນຢ່າງຕໍ່ເນື່ອງ. ພ້ອມດຽວກັນນັ້ນ, ງານດັ່ງກ່າວຍັງເປັນການສ້າງລາຍໄດ້ໃຫ້ປະຊາຊົນພາຍໃນທ້ອງຖິ່ນຕື່ມອີກ. ສະນັ້ນກະຖືວ່າການທ່ອງທ່ຽວເວົ້າເລື່ອງຊ້າງເນາະ, ຜູ້ປະກອບການກໍຖືວ່າໄດ້ເອົາໃຈໃສ່ຕໍ່ກັບການຝຶກຊ້າງ ແລ້ວກະໃນການຂີ່ຊ້າງ ຫຼືວ່າການບໍລິການເປັນຊ້າງຄຳຮູ້ໃຫ້ແກ່ລູກໆຫຼານໆນ້ອງນຸ່ງທີ່ວ່າໄດ້ເບິ່ງ ແລ້ວກະໄດ້ໄປຖ່າຍຮູບນຳ. ອັນນີ້ກະມີການ ພວກເຮົາກະບາງຄົນກະບໍ່ໄດ້ ຖືວ່າທາງລັດເຮົາບໍ່ໄດ້ເກັບເງິນເປັນສ່ວນໃຫຍ່ເນາະ, ແຕ່ວ່າໄປຖ່າຍຮູບລ້າໆ ກະຖືວ່າບໍ່ໄດ້ເກັບເງິນເນາະ. ອັນນີ້ກະຖືວ່າຊ້າງຄຳຮູ້ກະເປັນຊ້າງໜ້າຮັກ, ສະນັ້ນອັນນີ້ກະຖືວ່າຕິດພັນກັບຫັ້ນ ລະແມ່ນບາງເທື່ອເພິ່ນກະຈະປ້ອນເງິນໃຫ້ແດ່ເນາະ. ອັນນີ້ກະຖືວ່າເປັນການສ້າງລາຍຮັບເປັນໃນຕົວ. ແລ້ວນອກນັ້ນກະຖືວ່າຢູ່ບັນດາສູນຊ້າງ ອັນນີ້ກະຖືວ່າແຂກໄປທ່ຽວຊົມ ກະຖືວ່າກະຈະບໍ່ໄດ້ຮຽກຮ້ອງເງິນວ່າເປັນຄະນະນີ້ເທົ່າໃດ, ແຕ່ວ່າອັນທີ່ພວກເຮົາຊຸກຍູ້ ລະແມ່ນຊຸກຍູ້ເວົ້າເລື່ອງຊື້ກ້ວຍຊື້ອ້ອຍເນາະ ຢູ່ໃນສະຖານທີ່ແຫ່ງນັ້ນ ພວກເຮົາກະບໍ່ໄດ້ເກັບຄ່າເຂົ້າອີກຕື່ມ ເຈົ້າ. ອັນນີ້ເປັນແບບ ຮູບແບບທີ່ກະຈາຍລາຍໄດ້ໃຫ້ປະຊາຊົນມີສ່ວນຮ່ວມ. ແລ້ວນອກຫັ້ນກະແມ່ນປະຊາຊົນກະຖືວ່າໄດ້ສ່ວນຮ່ວມຈາກຊ້າງ ເປັນຕົ້ນກະແມ່ນການຂາຍຕົ້ນກ້ວຍຕົ້ນອ້ອຍເນາະ, ຖືວ່າແມ່ນທາງພາກທຸລະກິດທີ່ເພິ່ນມາປະມູນເຮັດນີ້ ລະແມ່ນເພິ່ນໄດ້ໄປເກັບຊື້ຢູ່ບັນດາສວນເນາະ, ອັນນີ້ເປັນຖືວ່າເປັນຈຳນວນຫຼາຍ. ປັດຈຸບັນທົ່ວແຂວງໄຊຍະບູລີມີຊ້າງບ້ານທັງໝົດ 206 ໂຕ, ຊ້າງແມ່ 134 ໂຕ ແລະ ມີຊ້າງປ່າທີ່ອາໄສຢູ່ເຂດປ່າສະຫງວນແຫ່ງຊາດນ້ຳປຸຍປະມານເກືອບ 100 ໂຕ. ສຳລັບຊ້າງທີ່ເຂົ້າຮ່ວມງານມະຫະກຳບຸນຊ້າງປີ 2026 ຄັ້ງທີ 19 ມີຊ້າງເຂົ້າຮ່ວມລວມທັງໝົດ 50 ໂຕ, ມີເພດແມ່ 35 ໂຕ ທີ່ເຂົ້າຮ່ວມສະແດງທັງໝົດ 21 ລາຍການ. ເຊິ່ງພິທີເປີດງານມະຫະກຳບຸນຊ້າງປີນີ້ ໄດ້ກຳນົດເອົາວັນທີ 14 ກຸມພາ 2026 ຈັດຂຶ້ນຢ່າງເປັນທາງການທີ່ສະໜາມຫຼວງເມືອງ ແລະ ແຂວງໄຊຍະບູລີ.